ະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີທຸກຄົນທຸກຄົນນະຄະ ສະຫວັດດີຈ້າ. ໂອ້ຍ ອາກາດດີດີ ຄຶ້ມຟ້າຄຶ້ມຝົນ ແຕ່ບ້ານຂ້ອຍຝົນບໍ່ຕົກພຸ້ນ. ບໍ່ໄດ້ເຊັກກ້ອງຊ້ຳວ່າຝົນຕົກບໍ່ຢູ່ບ້ານ ບໍ່ຕົກດອກ ເທິງຟ້າລາຍ ຈະໄປເຮັດຊິອອກ. ດຽວໄປດູບ້ານສວນບ່າວອອຍກັນ. ບັກອຶເປັນໝາກແລ້ວຈ້າ ຈັກໜ່ອຍນີ້ກໍສັກຊິກິນເດ້ເນາະ. ເຮົາຊິໄປຢ້ຽມເຈດສີ ແຊັດ ບັນຍາກາດຄືຝົນຊິຕົກແທ້ພີ່ນ້ອງ. ໄປດູບ້ານສວນບ່າວອອຍກ່ອນ. ເກັບມະເຂືອໄປກິນດີກວ່າ ຄືຍັງຫຼາຍແທ້ ຍັງດົກງູນຢູ່ ເກັບໄປກິນແລ້ວຍັງດົກງູນຢູ່. ອັນນີ້ເປັນຕົ້ນຕົວຜູ້. ກໍໜໍ່ໄມ້ເພິ່ນນະຂຶ້ນກໍໃຫຍ່ແລ້ວເດ້ ຂຶ້ນເປັນໜໍ່ໃຫຍ່ແລ້ວ. ປູກຜັກຕິ້ວອີກແລ້ວ. ຈາກຂຸມສ້ວມກາຍເປັນໜອງແໜແດງບັດນີ້ນະ. ຈາກຂຸມສ້ວມກາຍເປັນໜອງແໜແດງ. ກຳລັງເຊັດຫ້ອງນອນ. ຮອດຊິບໍ່ເຄິ່ງຊ້ຳນະ ມັນບໍ່ເຄິ່ງຊ້ຳ. ຢ່າໄປດຶງມັນ ຢ່າ ມັນເສຍແລ້ວ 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 ສັບໃໝ່. ພາມາໂລດ ຄັນຢ່າໄປດຶງ ສັບໃໝ່. ຊິເຮັດຊົງໃດເດນີ້ນະ? ເຮັດໂຄ້ງບໍ່? ຄືເຮັດຕັດປຸດຕັດປຸດຈັ່ງຊີ້ໂລດ. ແມ່ນ. ເຮັດໂຄ້ງມັນເຮັດຍາກ. ເອີ ບໍ່ເຄີຍສະຫຼາດມາກ່ອນ ພາແລ້ວຍຸໃສ່ເສົາຈວກໆໄປ ມັນສຽວ ມັນບໍ່ໄດ້. ເອີ ຜ່າເຄິ່ງ ບໍ່ແມ່ນ ຜ່າເຄິ່ງແລ້ວຍຸໃສ່ເສົານະ ມັນຊິແຕກໄປເອງ ເພາະມັນບໍ່ຄົມແມ່ນບໍ່ເຮີ້ຍ? ລອງບໍ່? ອັນນີ້ມັນຄົມ ພ້າມັນຄົມ ມັນໄປຕາມຄົມ. ເຊື່ອແມ່ເຖົ້າເຖີດນາຕິ ເຊື່ອພໍ່ເຖົ້າບອນເຖີດ ເຊື່ອພໍ່ເຖົ້າບອນ. ເຊື່ອພໍ່ເຖົ້າບອນ ເຄີຍເຫັນເຂົາເຮັດຢູ່ໃດ໋. ຜ່າໃສ່ຕົ້ນໄມ້ກໍໄດ້ ທັກໃສ່ເສົາບັດຈວດ ເອົາໃຫ້ມັນແຕກເອງຫັ້ນເດ້ ບໍ່ຕ້ອງໃຫ້ມັນເປັນຄົມ ເອົາໃຫ້ມັນແຕກຕາມເສົາຫັ້ນເດ້ ມັນກໍຊິແລ້ງໄປເອງ. ຄວາມໝາຍຄືໃຫ້ມັນແຕກເອງແບບນີ້ນີ້ ເອີ. ຄວາມໝາຍໃຫ້ມັນແຕກເອງແບບນີ້ຫັ້ນແຫຼະ. ຄັນພ້າມັນຄົມ ມັນພ້າສຽວ. ກຳລັງເປັນຮູບເປັນຮ່າງເລີຍຈ້າ ບ້ານສວນອີກບໍ່ກີ່ມື້ກໍຊິເປັນຫ້ອງນອນເດ້ເນາະ. ຂຶ້ນເດືອນນີ້ບໍ່? ຂຶ້ນປີນີ້ບໍ່? ຂຶ້ນພ້ອມກັນກັບມາລາໂລດ. ເອົາ ພໍດີລະເດືອນນີ້ຕັ້ງໝໍລຳເລື່ອງ ບໍ່? ໂອ້ຍ ອີປອບເອີຍ ມຶງຊິປີນຂຶ້ນໄປຫຍັງນັ້ນນະ? ເອົາ ດຶບ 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 ຄື ເອົາ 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 ຫງາຍຫຼັງໂລດ ຊິບໍ່ນີ້ຊະ. ໂອ້ຍ ສຽດກໍບໍ່ປັກໄຂ່ນະ. ໄປຈອບເບິ່ງຜູ້ບ່າວທ້າວຕິ. ຖີບຫຼືດຶງ? ຖີບຫຼືດຶງ? ເອວນັ້ນ ຊິບໍ່ໄດ້ມາເຮັດງານເຊີ. ເອີ ຕາຍແລ້ວ. ເຮົາລະມີແຕ່ຫ້າມຄົນ ອັນນີ້ມັນຫ້າມຊາກ. ໂອ້ຍ ໄມ້ນີ້ໄຂ່ນີ້ ນີ້ບໍ່ລຸກບໍ່? ກໍຊິເຢັນເນາະ. ຄືບໍ່ຫິ້ວມາໃຫ້ລາວແດ່? ເພິ່ນເຮັດສອງຫ້ອງນອນຢູ່ນີ້ເນາະ. ອັນນີ້ກະໄດທາງຂຶ້ນ ອັນນີ້ເປັນຫ້ອງໂຖງ ຫ້ອງໂລ່ງ ບ່ອນນອນເຢັນ ແຕ່ຊິເຢັນ. ມາຫຼິ້ນບັດນີ້ຂ້ອຍຊິນອນນີ້ເດ້ ຂ້ອຍຊິບໍ່ນອນຫ້ອງເດ້. ຄັນນອນຄ້າງ ຄັນຢູ່ຄ້າງຄືນ ຂ້ອຍຊິນອນເກີຍເດ້. ເອົາ ເວລາເຮົາຕື່ນເຊົ້າມາ ອາກາດມັນເຢັນ ມັນຊິແບບສົດຊື່ນໄດ໋ ເຮົານອນເກີຍນະ. ຄືເຮົານອນຖຽງນາ ພໍ່ແມ່ພານອນນາສະໄໝກ່ອນເນາະ ເວລາເຮົາຕື່ນມານີ້ ແມ່ນ ຜ້າສ່ຳໜຶ່ງລະແຫກເອົາ ຄືອຳມາລາວ່າເປັນໃດ ງັດນະ. ເພາະມັນງັດຂຶ້ນໄດ້ ແມ່ນ ຜ້າເພາະມັນງັດຂຶ້ນໄດ້ ເພາະຜ້າມັນຄົມ ຄົມແລ້ວມັນສຽບ. ເອີ ມັນຄົມແລ້ວມັນເຮັດໃຫ້ສຽນ. ແຕ່ກ່ອນ ສະໄໝກ່ອນນອນໄຮ່ນອນນານີ້ເຢັນແທ້ເດ້ ຕື່ນເຊົ້າມານີ້ສົດຊື່ນຄືຫຍັງນີ້ ຖືອາກາດລົມເຢັນເດ້. ບ່ອນໜ້າຕ່າງມັນຊິໃສ່ກະຈົກ. ຫຼັງໃຫຍ່ກວ່າເຮືອນໃນອີກເດີນີ້ນະ ຫຼັງບັກໃຫຍ່. ຂ້ອຍຊິຈອງເກີຍໄວ້ນອນເດີ. ຂຶ້ນໄປຕິ ຄັນຢາກຂຶ້ນ ຂ້ອຍຊິຈອງເກີຍໄວ້ນອນ ແຕ່ຊິເຢັນເນາະ. ພຸ້ນແຫຼະ ມື້ຂຶ້ນເຮືອນແລ້ວຈັ່ງຊິມານອນເຈີມ. ຍັງບໍ່ມີໃຜງາມນະ ຍັງບໍ່ມີໃຜຄືນະຄະ ເຮືອນຫຼັງນີ້ນະຈ໊ະ. ໜ້າຕ່າງມີແຕ່ສອງອັນນີ້ຕອນເນາະ ແລ້ວທີ່ເຫຼືອກໍແອ້ມເບິດ. ເພິ່ນໃສ່ກະເບື້ອງເກົ່າ ບໍ່ພໍໜ້ອຍໜຶ່ງ ບໍ່ພໍນິດດຽວ. ໃສ່ກະເບື້ອງດີ ແຕ່ວ່າກະບໍ່ໄດ້ເບິດຫຼາຍ ຍ້ອນວ່າໃສ່ກະເບື້ອງເກົ່າ ໃສ່ໄມ້ເກົ່າ. ໄມ້ເກົ່າເຮືອນເພິ່ນງາມໆເດ້ພີ່ນ້ອງ. ສ່ວນເຮືອນໃນກໍເຮັດເປັນຊັ້ນດຽວ ແລ້ວກໍເຮັດເປັນໂຄງເຫຼັກເນາະ. ຫຼາຍເຕີບ. ອັນນີ້ມັນ ເຂົາເອີ້ນອີ່ຫຍັງວະ? ເຊັນ ຫັກແປ້ນນະ ພໍບໍ່ແປ້ນ? ແປ້ນກໍຈະໄດ້ຊື້ເພີ່ມແລ້ວເນາະ. ຊື້ເບິດ 10,000 ກວ່າບາດ. ເອີ ໄມ້ແພງວ່າດຽວນີ້ເນາະ ວ່າບໍ່? ເຮົາຊື້ມາເຮັດຕູບແຜ່ນລະ 200 ດຽວນີ້ 210. ອໍ ແພງຢູ່ເດີໄມ້ ເຜີໆແພງກວ່າເຮືອນປູນອີກ ໄປເຮັດມາເບິດຫຼາຍກວ່າເຮືອນປູນອີກເດີ. ເພິ່ນຊິພາກັນເຮັດຂ້າງບັກຖົ່ວບວບ ໄມ້ແພງໄດ໋ ບໍ່ຈະເຮັດເຮືອນປູນຊຸມື້ນີ້ນະ. ບັດພວກນີ້ເດ້ສະ ໜ້າຕ່າງນີ້ໄປຂາຍ ມີໃຜຊື້ບໍ່ນະ? ມີແຕ່ເອົາໄປແລ້ວກະໄປທາສີ. ໄມ້ມັນເດ້ງ ມັນບໍ່ໄດ້ເນາະ ໄມ້ ຊິຂາຍໄດ້ແຕ່ໜ້າຕ່າງ ຄືເກົ່າເບິດ ມອງບໍ່ໄດ້ ມັນບໍ່ໄດ້ເພເນາະ ເຮົາບໍ່ມັກແບບນີ້. ມັນກໍບໍ່ໄດ້ເພ ເຮົາຢາກໄດ້ຊົງນີ້ເດ້ ເຮົາຢາກໄດ້ຊົງອັນອາລູມີນຽມ. ແມ່ນ. ເຮົາຢາກໃຫ້ເຮືອນມັນແບບວ່າບໍ່ແມ່ນລຸ້ນເກົ່າ. ແມ່ນ. ບໍ່ແມ່ນສະໄໝໃໝ່ ແລ້ວກໍບໍ່ແມ່ນສະໄໝເກົ່າຫັ້ນນະ. ແມ່ນ. ອີຫຍັງ? ໄມ້ຢູ່ໃນນີ້ກໍຫຼາຍເຕີບເນາະ ບໍ່ແມ່ນນ້ອຍໆ. ມັນຕິດຢູ່ແນ່ນີ້ນະບໍ? ເອົາກວ້າງປານໃດເດນີ້? ນີ້ແຫຼະ ຄວາມກວ້າງນະ ຍັງປະມານນີ້ໜຶ່ງ. ຍັບທາງເຈົ້າພຸ້ນ. ຂ້ອຍເຂດນີ້ ນີ້ ເສດຫັກແລ້ວ. ຜູ້ໃດບໍ່ສົນໃຈປອກອ້ຽມໄປໃສ່ເຮືອນໃສ່ຊານບໍ່ເດ້ເນາະ. ແຕ່ກ່ອນກໍຊື້ວົງກົບນີ້ແພງເດ້ ມັນຖືກໆ. ຊິໄປຢ້ຽມເຈສີ ເຂົາຈັກມາຮອດຫຼືຍັງ? ນີ້ລະຄ່າບ້ານສວນບ່າວອອຍ ຖ້າຂຶ້ນພ້ອມກັບບ້ານເຈອຳມາລາຈ້າ. ກຳລັງເປັນຊົງ ກຳລັງຊິງາມ. ໄມ້ເພິ່ນນະຕິດແລ້ວເດ້ ເລີ່ມຕິດເລີ່ມແຕກໄປແລ້ວ ເລີ່ມຕິດເລີ່ມແຕກແລ້ວພີ່ນ້ອງ. ຄັນຊັ້ນຊິຝາກບັນຍາກາດໄວ້ສ່ຳນີ້ເດີພີ່ນ້ອງຈ້າ. ດຽວໄປຫາຢ້ຽມເຈສີ. ໂອ້ຍ ໝາກມັນໂຕນີ້ນະ. ໂອ້ ໝາກລະມຸດໃຫຍ່ ຄົນລະສາຍພັນເດ້ກັບຂອງຂ້ອຍ. ຂອງຂ້ອຍໝາກແຫຼມ ອັນນີ້ ນີ້ຊິໝາກປຸ້ມໆ ໝາກປຸ້ມໆ ແບບເປັນໝາກໃຫຍ່ໆ ປຸ້ມໆ ເດ້. ອໍ ໝາກໃຫຍ່ໂຕນີ້. ຂ້ອຍໄດ້ໝາກນ້ອຍ ຂອງຂ້ອຍໝາກແຫຼມໆ. ໂອເຄຈ້າພີ່ນ້ອງຈ້າ ດຽວຈະໂທຖາມເຈສີກ່ອນວ່າຮອດຫຼືຍັງ ຢາກໄປຢ້ຽມ. ຂອບຄຸນນະຈ້າ ພໍ້ກັນຄລິບໜ້າຈ້າ.